ໃນມື້ນີ້ ວັນທີ 29 ມັງກອນ 2026 ຢູ່ທີ່ໂຮງແຮມລາຊະວົງວັນດາວິສຕາ ໄດ້ມີກອງປະຊຸມສະຫຼຸບວຽກງານຂອງຄະນະກຳມະການຮ່ວມມືລາວ-ຈີນປະຈຳປີ 2025 ແລະ ກຳນົດທິດທາງວຽກຈຸດສຸມໃນປີ 2026 ໂດຍການເປັນປະທານກອງປະຊຸມ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ປະທານຄະນະກຳມະການຮ່ວມມືລາວ-ຈີນ ແລະ ກໍມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກໍມີບັນດາພາກສ່ວນທີ່ກ່ຽວຂ້ອງຈາກສູນກາງທ້ອງຖິ່ນ ນັກລົງທຶນລາວ-ຈີນເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ກໍໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານຮ່ວມມືດ້ານເສດຖະກິດ, ເຕັກນິກ, ການຄ້າ ແລະ ການລົງທຶນ ລະຫວ່າງລັດຖະບານລາວ ແລະ ລັດຖະບານຈີນ ປະຈຳປີ 2025 ແລະ ສະເໜີທິດທາງແຜນການ ກໍຄືທິດທາງຮ່ວມມືໃນປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງບາງຜົນງານທີ່ພົ້ນເດັ່ນໃນ 1 ປີຜ່ານມາ ເປັນຕົ້ນກໍແມ່ນການປະຕິບັດໂຄງການຊ່ວຍເຫຼືອລ້າ ເຊິ່ງໃນປີ 2025 ແມ່ນໄດ້ປະຕິບັດສຳເລັດໂຄງການທີ່ສຳຄັນຫຼາຍໂຄງການ ເຊັ່ນ ໂຄງການຊ່ວຍເຫຼືອລ້າກໍ່ສ້າງໂຮງໝໍມະໂຫສົດໄລຍະທີ 2, ໂຄງການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງຫຼຸດຜ່ອນຄວາມທຸກຍາກຢູ່ຊົນນະບົດຊຸດທີ 2 ແລະ ກໍຍັງມີໂຄງການຊ່ວຍເຫຼືອລ້າກໍ່ສ້າງສູນພັດທະນາສີມືແຮງງານແຂວງອຸດົມໄຊ, ໂຄງການສຶກສາທາງໄກ ແລະ ໂຄງການອື່ນໆ. ສຳລັບການຮ່ວມມືທາງດ້ານການຄ້າໃນປີ 2025 ບັນລຸໄດ້ 9 ຕື້ກວ່າໂດລາສະຫະລັດ, ທຽບໃສ່ໄລຍະດຽວກັນຂອງປີຜ່ານມາແມ່ນເພີ່ມຂຶ້ນ 19.3 ສ່ວນຮ້ອຍ. ໃນນີ້ລາວໄດ້ສົ່ງອອກໄປຍັງປະເທດຈີນແມ່ນມີມູນຄ່າ 5 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 20.7 ສ່ວນຮ້ອຍ. ລາວນຳເຂົ້າຈາກຈີນແມ່ນ 4 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 17.6 ສ່ວນຮ້ອຍ. ວິສາຫະກິດຈີນທີ່ມີຄວາມສາມາດ, ມີປະສົບການ ແລະ ທຶນຮອນເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຕໍ່ເນື່ອງ, ເຊິ່ງກໍເຫັນວ່າສາທາລະນະລັດປະຊາຊົນຈີນຍັງຄອງອັນດັບຕົ້ນຂອງການລົງທຶນຈາກຕ່າງປະເທດໃນຈຳນວນ 53 ປະເທດ ແລະ ເຂດແຄວ້ນທີ່ມາລົງທຶນຢູ່ປະເທດລາວ. ລວມມູນຄ່າສະສົມແມ່ນປະມານ 18 ຕື້ກວ່າໂດລາສະຫະລັດ. ການລົງທຶນສ່ວນໃຫຍ່ແມ່ນສຸມໃສ່ຂະແໜງອຸດສາຫະກຳ ແລະ ຫັດຖະກຳ, ກະສິກຳ, ບໍ່ແຮ່ ແລະ ກໍດ້ານອື່ນໆ. ດ້ານການທ່ອງທ່ຽວ, ແຕ່ເດືອນມັງກອນຫາເດືອນພະຈິກ 2025 ຜ່ານມາ, ແມ່ນມີນັກທ່ອງທ່ຽວຊາວຈີນເຂົ້າມາທ່ຽວປະເທດລາວເຖິງ 1,036,000 ກວ່າເທື່ອຄົນ, ເຊິ່ງເມື່ອທຽບໃສ່ໄລຍະດຽວກັນໃນປີຜ່ານມາແມ່ນເພີ່ມຂຶ້ນ 24.32 ສ່ວນຮ້ອຍ. ນອກນັ້ນ, ສຳລັບການຮ່ວມມືພັດທະນາຊັບພະຍາກອນມະນຸດໂດຍຜ່ານການຝຶກອົບຮົມໄລຍະສັ້ນ ທັງຢູ່ຈີນ ແລະ ກໍພາຍໃນປະເທດລາວ ໂດຍຜ່ານຫ້ອງການຄະນະກຳມະການຮ່ວມມືລາວ-ຈີນເປັນໃຈກາງປະສານງານ ແລະ ກໍໄດ້ມີການຈັດສັນນຳສົ່ງໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນຂອງລາວມີທັງໝົດແມ່ນ 198 ຫົວຂໍ້, ມີຜູ້ເຂົ້າຮ່ວມທັງໝົດແມ່ນ 2,227 ເທື່ອຄົນ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ປະທານຄະນະກຳມະການຮ່ວມມືລາວ-ຈີນ ກໍໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງກໍໄດ້ເນັ້ນໜັກວ່າໃນປີ 2025 ທີ່ຜ່ານມາ, ບົນພື້ນຖານສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ບົນຈິດໃຈສີ່ດີ ແລະ ພິເສດ ປີ 2026 ນີ້ ເປັນປີສະເຫຼີມສະຫຼອງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ວຽກງານຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ 2024 ຫາ 2028 ສະບັບທີ 2 ເຊິ່ງແຜນແມ່ບົດດັ່ງກ່າວເປັນແຜນທີ່ມີເປົ້າໝາຍເຮັດໃຫ້ເປັນແຜນທີ່ມີມາດຕະຖານຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ, ໃຫ້ທຸກພາກສ່ວນເອົາໃຈໃສ່ກ່ຽວກັບວຽກງານການຮ່ວມມືລາວ-ຈີນໃນປີ 2026 ເປັນຕົ້ນແມ່ນວຽກງານຊ່ວຍເຫຼືອລ້າ ແມ່ນໃຫ້ເອົາໃຈໃສ່ນຳໃຊ້ທຶນຮອນຊ່ວຍເຫຼືອລ້າທີ່ມີຢູ່ຢ່າງຈຳກັດ ເພື່ອໃຊ້ເຂົ້າໃນວຽກງານປັບປຸງຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ມີປະສິດທິພາບສູງສຸດ, ເອົາໃຈໃສ່ດຶງດູດການລົງທຶນຈາກສາທາລະນະລັດປະຊາຊົນຈີນໃຫ້ຫຼາຍຂຶ້ນ, ໂດຍເນັ້ນໜັກການລົງທຶນທີ່ມີປະສິດທິພາບດ້ານເສດຖະກິດ ແລະ ກໍເປັນມິດຕໍ່ສິ່ງແວດລ້ອມ, ໃຫ້ເອົາໃຈໃສ່ນຳໃຊ້ທ່າແຮງທີ່ມີຢູ່ ບໍ່ວ່າຈະແມ່ນເສັ້ນທາງລົດໄຟລາວ-ຈີນ ແລະ ກໍດ້ານອື່ນໆ ເພື່ອເປັນການດຶງດູດນັກລົງທຶນຈາກປະເທດຈີນໃຫ້ຫຼາຍຂຶ້ນ ແລະ ກໍເປີດກວ້າງການຮ່ວມມືກັບປະເທດຈີນ ແລະ ພາກພື້ນໃຫ້ຫຼາຍຂຶ້ນ ເພື່ອນຳໃຊ້ທ່າແຮງ ແລະ ຜົນສຳເລັດຂອງການຮ່ວມມືລາວ-ຈີນ ມາເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວໃຫ້ນັບມື້ນັບກ້າວຂຶ້ນ.